ຫ້າຢ່າງທີ່ເຮົາບໍ່ຄວນປະຕິບັດກັບເງິນຂອງຕົວເອງ. ໜຶ່ງ, ຫ້າມໃຊ້ເງິນເພື່ອການພະນັນ. ບໍ່ມີໂຕະພະນັນໃດໆທີ່ເຮົາຈະເປັນຝ່າຍຊະນະ ຖ້າຫາກວ່າເຮົາບໍ່ແມ່ນຄົນຄວບຄຸມໂຕະພະນັນນັ້ນໆ. ເຮົາເຄີຍຄິດບໍ່ວ່າເປັນຫຍັງບໍລິສັດຄາສິໂນ, ໂຮງແຮມຂະໜາດໃຫຍ່ທີ່ມີຄາສິໂນພາຍໃນຕົວ, ເປັນຫຍັງເຂົາເຈົ້າຈຶ່ງສ້າງຕຶກຂະໜາດໃຫຍ່ ແລະ ຫຼູຫຼາຂະໜາດນັ້ນໄດ້? ຍ້ອນເຂົາເຈົ້າໄດ້ເງິນມາຈາກຄົນທີ່ເຂົ້າໄປຫຼິ້ນ. ມີຄຳເວົ້າຄຳໜຶ່ງເວົ້າວ່າ ຫ້າມນັບເງິນຂອງທ່ານ ຈົນກວ່າທ່ານຈະເສຍຊີວິດ ຖ້າຫາກວ່າເງິນຂອງທ່ານໄດ້ມາຈາກການພະນັນ. ຖ້າເຮົານັບກໍໄປຫຼິ້ນອີກ, ໄດ້ໜ້ອຍໜຶ່ງກໍໄປຫຼິ້ນອີກ, ສຸດທ້າຍສູນເສຍໝົດເນື້ອໝົດຕົວ. ການພະນັນບໍ່ແມ່ນວ່າເຮົາໄດ້ເຮົາຈຶ່ງຕິດນະ, ຍິ່ງເສຍຫຼາຍສ່ຳໃດເຮົາກໍຍິ່ງຕິດຫຼາຍສ່ຳນັ້ນ. ການພະນັນບໍ່ໄດ້ໝາຍຄວາມເຖິງຄາສິໂນ, ຫຼິ້ນໄພ້ຫຼິ້ນເບຍຢ່າງດຽວ. ທຸກສິ່ງທຸກຢ່າງທີ່ເຮົາເອີ້ນວ່າສ່ຽງໂຊກ ນັ້ນຄືການພະນັນ. ຫຼັກໆເລີຍ ຊື້ຫວຍ, ຕີໄກ່. ການຊື້ຫວຍ ທ່ານຄິດບໍ່ວ່າທ່ານມີໂອກາດສ່ຳໃດທີ່ຈະຖືກເລກຖືກຫວຍ? 1 ສ່ວນ 18 ລ້ານເທື່ອ. ໂອກາດທີ່ເຮົາຈະຖືກ 1 ຕໍ່ 18 ລ້ານເທື່ອ. ສ່ຳນັ້ນເຮົາກໍຍັງໄປຫຼິ້ນ. ຫ້າມໃຊ້ເງິນເພື່ອການພະນັນ. ສອງ, ຫ້າມໃຊ້ເງິນຕົວເພື່ອຊື້ສິ່ງຂອງທີ່ບໍ່ຈຳເປັນ, ສິ່ງຂອງທີ່ເຮົາບໍ່ຕ້ອງການ. ຫຼາຍຄົນມັກຊື້ໃນສິ່ງທີ່ຕົວເອງບໍ່ຈຳເປັນຕໍ່ການດຳລົງຊີວິດຂອງຕົວເອງເລີຍ ເພື່ອພຽງສ້າງຄວາມປະທັບໃຈໃຫ້ຄົນອື່ນ, ທັງໆທີ່ຄົນອື່ນກໍບໍ່ໄດ້ສົນໃຈໃນສິ່ງນັ້ນໆ. ຖ້າຫາກວ່າເຮົາຊື້ສິ່ງຂອງທີ່ບໍ່ຈຳເປັນ, ສຸດທ້າຍກໍຈະຂາຍສິ່ງຂອງທີ່ຈຳເປັນອອກໄປເພື່ອມາຍັງຊີບ. ສາມ, ຫ້າມຊື້ສິ່ງຂອງທີ່ມາທຳລາຍຕົວເອງ. ບໍ່ໄດ້ໝາຍເຖິງມີດ, ພ້າ, ປືນ, ໝາຍເຖິງເຫຼົ້າ, ຢາ, ປາປີ້ງ, ສິ່ງເສບຕິດທຸກສິ່ງທຸກຢ່າງທີ່ເຮົາເສບເຂົ້າໄປ, ກິນເຂົ້າໄປແລ້ວທຳລາຍຮ່າງກາຍ, ຈິດໃຈ, ຈິດວິນຍານ, ສະໝອງຂອງເຮົາ. ການທີ່ເຮົາເຂົ້າໄປຕິດສິ່ງເສບຕິດດັ່ງກ່າວນີ້ ມີພຽງແຕ່ຄຳເວົ້າດຽວທີ່ດຶງເຮົາເຂົ້າໄປ, ນັ້ນກໍຄື ເຮັດໃຫ້ຄ້າຍຄືໝູ່ ເພື່ອໃຫ້ເຂົ້າສັງຄົມ. ບໍ່ແມ່ນ, ເຮົາມີຂອບເຂດຂອງເຮົາ, ເຮົາມີຈຸດຢືນຂອງເຮົາ, ເຮົາສາມາດຕອບປະຕິເສດໄດ້. Say no to others means say yes to yourself. ການຕອບປະຕິເສດຄົນອື່ນຄືການຕອບຕົກລົງກັບຕົວເອງ. ສີ່, ຫ້າມຢິບຢືມເງິນຂອງທ່ານໃຫ້ກັບໝູ່ເພື່ອນຄົນສະໜິດພາຍໃນຄອບຄົວຂອງທ່ານ. ຖ້າຫາກວ່າທ່ານຕ້ອງການທີ່ຈະຢືມໃຫ້, ປະຕິເສດບໍ່ໄດ້, ກໍໃຫ້ໃນຈຳນວນນ້ອຍໆທີ່ທ່ານຍອມສູນເສຍ ແລ້ວພະຍາຍາມລືມເງິນຈຳນວນນັ້ນຊະ. ຖ້າບໍ່ດັ່ງນັ້ນ ຈະໝາຍຄວາມວ່າທ່ານໃຊ້ເງິນເພື່ອຊື້ສັດຕູ. ເວລາທີ່ເຂົາເຈົ້າມາຢືມເງິນຈາກທ່ານ, ເຂົາເຈົ້າຈະແບມື. ເວລາທີ່ທ່ານໄປທວງເງິນ, ເຂົາເຈົ້າຈະຊີ້ນິ້ວໃຫ້ກັບທ່ານ. ຖ້າຫາກວ່າທ່ານຢາກຊ່ວຍເຫຼືອແທ້ໆ, ຕ້ອງໄປຊ່ວຍເຫຼືອທີ່ຕົ້ນເຫດທີ່ເຂົາເຈົ້າຢາກໄດ້ເງິນ, ທີ່ກໍ່ໃຫ້ເກີດເງິນທີ່ຈະໄປໃຊ້ຈ່າຍນັ້ນ. ເງິນຄືປາຍເຫດແລ້ວ, ເງິນບໍ່ແມ່ນຕົ້ນເຫດ. ຕ້ອງໄດ້ຊ່ວຍຈາກຕົ້ນເຫດເພື່ອແກ້ໄຂ. ຫ້າ, ຫ້າມລົງທຶນໃນສິ່ງທີ່ຕົວເອງບໍ່ມີຄວາມຮູ້. ປະຊາຊົນທຸກຄົນ, ຫຼາຍໆຄົນທີ່ບໍ່ມີຄວາມຮູ້, ຖືກນັກຕົ້ມຕຸນ, ນັກລົງທຶນຕົວປອມ, ຖືກໂບຣກເກີ, ນາຍໜ້າມາຕົວະໃຫ້ລົງທຶນໃນສິ່ງທີ່ຕົວເອງບໍ່ຮູ້. ຕອນເມື່ອໃດທີ່ເຮົາເກີດຄວາມໂລບ, ເມື່ອນັ້ນເຮົາຈະຖືກຕົວະ. You will lose your money when you are greedy. ເຮົາຈະສູນເສຍເງິນເມື່ອເຮົາເກີດຄວາມໂລບ. ຄວາມໂລບແມ່ນຫຍັງ? ຄວາມໂລບແມ່ນເຮົາເຮັດສິ່ງໃດສິ່ງໜຶ່ງເລັກໆນ້ອຍໆ ແລ້ວຕ້ອງການຜົນຕອບແທນຫຼາຍໆ. ນັ້ນຄືຄວາມໂລບ. ທ່ານຮູ້ວ່າໂບຣກເກີມາຈາກໃສ? ຄຳວ່າໂບຣກເກີ ນາຍໜ້າ ມາຈາກຄຳວ່າ broke. Broke ແປວ່າບໍ່ມີເງິນ. ໂບຣກເກີແປວ່າບໍ່ມີເງິນກວ່າ, ບໍ່ມີເງິນກວ່າທ່ານ. ສ່ຳນັ້ນທ່ານຍັງຍົກເງິນຂອງທ່ານໃຫ້ເຂົາເຈົ້າໄປລົງທຶນ. ໂບຣກເກີຈະໄດ້ເງິນຄ່າຄອມມິດຊັນຈາກທ່ານ 3 ເຖິງ 7 ເປີເຊັນນະ. ທ່ານຍື່ນເງິນໃຫ້ 100 ລ້ານ, ເຂົາເຈົ້າຈະຕັດອອກ 7 ລ້ານ, ກາຍນັ້ນຈະຄ່ອຍເປັນເງິນລົງທຶນ. ຖ້າຫາກວ່າເຮົາບໍ່ມີຄວາມຮູ້ ກໍລົງທຶນໃຫ້ຕົວເອງ, ເພີ່ມຄວາມຮູ້ໃຫ້ຕົວເອງ. ຄວາມຮູ້ໃນຕົວເອງບໍ່ມີໃຜເອົາອອກໄປຈາກຕົວເອງໄດ້. ນັ້ນຄືການລົງທຶນທີ່ດີທີ່ສຸດ. ຄຳເວົ້າຂອງເງິນມີພຽງແຕ່ຄຳດຽວ, ນັ້ນກໍຄື If you save me, I will save you. ຖ້າຫາກວ່າທ່ານເກັບເງິນ, ເກັບຮັກສາເງິນ, ເງິນກໍຈະເກັບຮັກສາທ່ານ. ອ້າວ ຂອບໃຈ.